ຖວນີ້ຄືຄຶກຄື້ນພີ່ນ້ອງ ມີສຽງຕູ້ສຽງເພງພີ່ນ້ອງ. ເພິ່ນເຮັດຫຍັງເດ້? ມີໄຟຟ້າໃຊ້ກໍສະດວກສະບາຍໄປໜ້ອຍໜຶ່ງ. ໄດ້ 30 ພັນ ຮ້ານ 30 ການ. ໂອ້ ບາງຮ້ານເອົາ 30 ບາງຮ້ານເອົາ 50 ວ່າຊັ້ນຊະເນາະ. ເອີ ເອົາ. ນີ້ກໍເພິ່ນເປັນແມ່ ເປັນເຮັດຊ່າງເຮັດໄມ້ກວາດພີ່ນ້ອງ. ເອີ. ແຄ່ເພິ່ນໄດ້ນ້ຳລິນຈາກພູເຂົາພີ່ນ້ອງ ກໍໄດ້ໃຊ້ໄດ້ກິນຢູ່ນີ້. ເດືອນ 4 ເດືອນ 5 ກໍຍັງໄຫຼບໍ່? ໄຫຼ ໄຫຼຕະຫຼອດແລ້ງຕະຫຼອດຝົນເນາະ. ເອີ. ພີ່ນ້ອງ ສະບາຍດີ ສະບາຍດີພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍພາທ່ຽວພີ່ນ້ອງ. EP ນີ້ກໍພາພີ່ນ້ອງເດີນທາງເຂົ້າສູ່ໝູ່ບ້ານຊົນນະບົດເຊັ່ນເກົ່າເຊັ່ນເຄີຍພີ່ນ້ອງ ທ່ຽວຊົມວິຖີຊີວິດຄວາມເປັນຢູ່ຂອງພີ່ນ້ອງຊາວເມືອງເຊໂປນເດີພີ່ນ້ອງ. ມື້ນີ້ເຮົາມາທາງເຂດພີ້ລະ ທາງບ້ານ ນີ້ໜ້າຈະເປັນບ້ານເຄວິງເນາະ ຂຶ້ນມາພີ່ນ້ອງ ບ້ານຂອງເຜົ່າບລູພີ່ນ້ອງເນາະ. ໂອເຄ ໄປຕິດຕາມຮັບຊົມເລື່ອງລາວການເດີນທາງຂອງເຮົາມື້ນີ້ເລີຍ ໄປເລີຍເນາະພີ່ນ້ອງເນາະ. ບ້ານທີ່ເຮົາມາມື້ນີ້ແຄມເຊບັງຫຽງເດ້ພີ່ນ້ອງ. ເສັ້ນທາງຂອງໝູ່ບ້ານນີ້ ເສັ້ນທາງເຂົ້າມາລຳບາກເດ້ພີ່ນ້ອງ ແຕ່ເຮົາບໍ່ໄດ້ຖ່າຍເອົາເນາະ. ໝູ່ບ້ານດັ້ງເດີມເດ້ພີ່ນ້ອງ ໝູ່ບ້ານແທ້ຈິງ ຕົ້ນພ້າວເຕັມໝົດເນາະ. ບ່າວຈອຍກໍລືມແລ້ວວ່າບ້ານຫຍັງນີ້ ບ້ານຫຍັງເນາະ ບ້ານນີ້ເນາະ? ບ້ານວັງແຍງ ບ້ານວັງແຍງເນາະ ເຮົາລືມແລ້ວ. ອໍ ບ້ານວັງແຍງ ທຸບໝາກບົກບໍ່? ໄປແລ້ວ ເຮັດເພີເລີກິນມື້ນີ້? ໜຶ້ງເຂົ້າ ໜຶ້ງເຂົ້າ. ໂອ້ ໜຶ້ງເຂົ້າເປົ່າໄຟນຳ. ບໍ່ໄດ້ໄປຫຼົກມັນບໍ່? ບໍ່. ແລ້ວແລ້ວ ແລ້ວແລ້ວ. ນີ້ພີ່ນ້ອງ ເພິ່ນກຳລັງໜຶ້ງເຂົ້າເປົ່າໄຟຢູ່ ເຮືອນຄົວເພິ່ນໄດ໋. ຄືໜຶ້ງເຂົ້າສວຍແທ້ມື້ນີ້ນະ. ໝົດແລ້ວເຂົ້າ. ໂອ້ ກິນລອບເຊົ້າໝົດແລ້ວເນາະ. ກິນລອບແລງ ລອບທ່ຽງບໍ່ໄດ້ກິນເດ້ ໜຶ້ງໃໝ່ອີກ. ກິນຫຼາຍເດ້ຊັ້ນ. ຈັກຄົນຢູ່ເຮືອນນີ້? ສາມ. ຮະ? ສາມຄົນ. ສາມຄົນ. ນີ້ພີ່ນ້ອງ ເພິ່ນກຳລັງໜຶ້ງເຂົ້າໜຶ້ງນ້ຳຢູ່. ບ້ານວັງແຍງເດີພີ່ນ້ອງເດີ. ຕອນແລກບ່າວຈອຍເອີ້ນວ່າບ້ານເຄວິງ ບ້ານເຄວິງເຮົາກາຍມາແລ້ວ ບ້ານວັງແຍງ. ບັນຍາກາດງຽບແຮງໆ. ສຳບາຍດີ. ໄປໃສໝົດລະຄົນໃນບ້ານນີ້? ເຂົາໄປເຮັດຫຍັງຊ່ວງນີ້? ເຂົາເຮັດມັນ. ໂອ້ ນັ້ນລະງຽບຄັກເນາະ. ນີ້ພັນລະເມຍເພິ່ນທຸບໝາກບົກ ໄປຫຼົກມັນໝົດແລ້ວເນາະ. ຜູ້ຢູ່ສວນພຸ້ນພີ່ນ້ອງ ເຫັນແຕ່ສວນຢູ່ພຸ້ນ ຄົນກໍເລີຍງຽບ. ຕ້ອງມາຕອນແລງໆ ຈະເຫັນຄົນຫຼາຍ. ບ້ານນີ້ຢູ່ໂນນນະພີ່ນ້ອງ ຕິດແຄມເຊບັງຫຽງ. ທາງພຸ້ນນະເປັນ ນີ້ພີ່ນ້ອງ ເລາະໝູ່ບ້ານເພິ່ນ ເລາະໄປເລາະມາກະເຫັນພໍ່ເຖົ້າເພິ່ນສານຕິບເຂົ້າຢູ່. ສານຂາຍບໍ່ພໍ່ເຖົ້າ? ເຈະບໍ່ ຕິບເຂົ້ານະ? ເຈະ. ໂອ້ຍ ໃບເທົ່າໃດຫັ້ນນະ? ໃບເທົ່າໃດ? ໃບໜຶ່ງ ໜ່ວຍໜຶ່ງ. ໜ່ວຍໜຶ່ງເທົ່າໃດຂາຍນະ? ແສນໜຶ່ງ. ໂອ້ ແພງເນາະ. ອ້າວ ແພງອະ ແພງຮ້ອຍ. ແສນໜຶ່ງກໍ 100 ກວ່າບາດ 150 ບາດ ພີ່ນ້ອງ. ນີ້ໆ ເພິ່ນເຮັດນີ້ ຂໍເບິ່ງແດ່ໜ່ວຍນັ້ນ ຂໍເບິ່ງແດ່. ໂອ້ ໂອ້ ຕີນມັນຕ່ຳເນາະ ບໍ່ໄດ້ເຮັດຕີນສູງໆເນາະ ພໍ່ເຖົ້າເນາະ. ງາມເດ້ ເຮັດລືບໆໄປນີ້ລະງາມພີ່ນ້ອງ. ແຂງແຮງ ທົນທານ ໃຊ້ໄດ້ຫຼາຍປີເນາະ. ໃບໜຶ່ງເພິ່ນວ່າແສນກີບພີ່ນ້ອງເອີຍ ກໍບໍ່ແພງແຫຼະ ຖ້າທຽບໃສ່ເຄື່ອງມືເຮັດຈັກສານ ໃຊ້ເວລາເນາະ ພໍ່ເຖົ້າເນາະ. ເຮັດຂາຍຫຼາຍໜ່ວຍແລ້ວບໍ່? ດຽວເມຍຖ່າຍອັນ ເອົາໄປລະ ຖ່າຍໄປລະ ຖ່າຍນີ້ແຫຼະໃຫ້ເຂົາເບິ່ງ ຈະໄດ້ຮູ້ຈັກວ່າ ໂອ້ ນີ້ຄົນເຮັດ ຫັດຖະກຳຂາຍເນາະ ຈັກສານ. ບ່າວຈ້ອຍເລາະມານີ້ເຫັນແຕ່ຜູ້ເຖົ້າສ່ວນຫຼາຍຢູ່ເຮືອນ ຜູ້ໜຸ່ມຜູ້ນັ້ນລະ ເບິດໄປໄຮ່ໄປສວນໝົດແລ້ວພີ່ນ້ອງ ແລ້ວກໍເດັກນ້ອຍເນາະ ຢູ່ເຕັມ. ນີ້ພີ່ນ້ອງ ຂຶ້ນມາໂນນ ໂນນພູບ້ານເພິ່ນແລ້ວນີ້. ໂອ້ ເພິ່ນເຮັດໄມ້ພອຍຂາຍລະ. ໂດຍ ຈັກໜ້ອຍຂຶ້ນໄປຢາມ. ນີ້ພີ່ນ້ອງ ມັນຂຶ້ນມາໂນນພູ ຈາກຫັ້ນຢູ່ແຄມເຊແລ້ວຂຶ້ນມາບັດນີ້. ໂອ້ ຢູ່ພີ້ມີນ້ຳລິນອີກເນາະ. ນັ້ນ ມາອາບນ້ຳບໍ່? ແລ້ວແລ້ວເນາະ. ໂອ້ ພີ່ນ້ອງ ຄັກເລີຍ ຢູ່ເທິງພູນີ້ກໍມີ. ເອົ້າ ເອື້ອຍເພິ່ນໄປແລ້ວ. ເອື້ອຍເພິ່ນໄປແລ້ວ. ນີ້ພີ່ນ້ອງ ເຮືອນຢູ່ເທິງພີ້ ຢູ່ໂນນພູພີ້ ກໍມີເຮືອນຄົນເນາະ. ມີຄົນມາຕັກນ້ຳແລ້ວ. ມາຕັກນ້ຳກິນບໍ່? ທັງກິນທັງອາບເດ້ນີ້ເນາະ ອາບກໍອາບຢູ່ນີ້ພ້ອມເດ້ນີ້. ນ້ຳນີ້ເພິ່ນຕໍ່ມາແຕ່ໃສນ້ຳນີ້? ນ້ຳນີ້ມາແຕ່ໃສນ້ຳນີ້? ມາແຕ່ພຸ້ນ ແຕ່ພູພຸ້ນເນາະ. ພູພຸ້ນພີ່ນ້ອງ ພູພຸ້ນ. ເພິ່ນໄດ້ນ້ຳລິນຈາກພູເຂົາພີ່ນ້ອງ ກໍໄດ້ໃຊ້ໄດ້ກິນຢູ່ນີ້. ເດືອນ 4 ເດືອນ 5 ກໍຍັງໄຫຼບໍ່? ໂອ້ ໄຫຼ ໄຫຼຕະຫຼອດແລ້ງຕະຫຼອດຝົນເນາະ. ພີ່ນ້ອງຊາວບ້ານວັງແຍງບໍ່? ພີ່ນ້ອງຊາວບ້ານວັງແຍງພີ່ນ້ອງ ໃຊ້ນ້ຳລິນຈາກພູເຂົາພີ່ນ້ອງ ຕໍ່ສາຍຢາງມາ ໄຫຼຕະຫຼອດແລ້ງຕະຫຼອດຝົນ. ມີຈັກບ່ອນນ້ຳລິນນີ້ນະ? ສາມ ນີ້. ໂອ້ ມີສາມບໍ່ເນາະ ມີສາມບ່ອນ. ເອົາເມືອກິນເລີຍໄດ້ນີ້ເນາະ? ກິນເລີຍ. ອໍ ອ້າວ ນາງນ້ອຍເລີກໂຮງຮຽນແລ້ວບໍ່? ໄດ້ນ້ຳລິນນ້ຳກິນເນາະ. ສະບາຍເນາະ. ຈະມາຫຍັງລະ? ເອົ້າ ໂດດໄປໂດດມາ ກິນນ້ຳບໍ່? ມາກິນໂລດ. ມາກິນນ້ຳບໍ່? ມາ. ມາ. ຢູ່ໂນນພູແບບນີ້ກະມີເຮືອນຄົນ ແລ້ວກະມີນ້ຳລິນນີ້ພີ່ນ້ອງ ສູງໄດ໋ແຖວນີ້ໄດ໋ ສູງກວ່າໝູ່ເລີຍແຫຼະ ບ່າວຈ່ອຍເລາະມາ. ໂອ້ ມີເດີ່ນຕະກໍ້ອີກ ເປັນໝູ່ບ້ານຊົນນະບົດອີກໝູ່ບ້ານໜຶ່ງພີ່ນ້ອງ. ຊາວບ້ານເພິ່ນຊ່ວງນີ້ແມ່ນກ່ຽວເຂົ້າກ່ຽວນ້ຳແລ້ວໝົດແລ້ວເນາະ. ມີຮອດເຮືອໄດ໋ແຖວນີ້ພີ່ນ້ອງ. ເອື້ອຍ ເຮົາມາພົບເອື້ອຍເພິ່ນກຳລັງອັນນະ ເຮັດໄມ້ກວາດເນາະ. ເອີ ເຮັດໄມ້ພອຍກວາດ ໄມ້ພອຍ ໄມ້ພອຍ ທາງເມືອງລາວເອີ້ນໄມ້ພອຍ. ທາງເມືອງໄທເອີ້ນໄມ້ກວາດ ໄມ້ກວາດ. ເອົາ ເຈົ້າໄດ້ ຄືໄດ້ແຄມແຫຼະ ແຄມແຕ່ປີກ່ອນບໍ່? ເອີ ແຕ່ປີກາຍ. ໂອ້ ເກັບໄວ້ບໍ່? ເອີ ເກັບໄວ້. ເພິ່ນເຮັດໄມ້ກວາດພີ່ນ້ອງ. ເຮັດຈະມາຂາຍ. ຂາຍເປັນອັນນັ້ນບໍ່? ເປັນ ເປັນກ້ານເລີຍ. ເປັນກ້ານເລີຍ. ເອີ ກ້ານເທົ່າໃດຂາຍແຕ່ລະເທື່ອ? ຫັ້ນຂາຍສົ່ງນີ້ກ້ານ 15. ອໍ ເລາະຂາຍໄດ້ກ້ານ 20 ພັນ. ກ້ານ 20 ພັນເນາະ. ໂອ້ ໄດ້ ຄືຊິໄດ້ຫຼາຍກ້ານຢູ່ເນາະ ລວມເນາະ. ເອີ ປະມານຈັກກ້ານເຮັດໄດ້ນະ? ບໍ່ຮອດໄດ້ 20 ກ້ານ. ອໍ 20 ກ້ານ. ແຄມນີ້ໄປເກັບເອົາມາບໍ່? ເອີ ເກັບເອົາມາ. ເກັບມາ ເກັບແຕ່ປີກາຍນີ້ແຫຼະ. ເກັບນັ້ນແຫຼະ ເກັບແຕ່ສວນ. ເອີ ເຮັດເປັນສວນ. ອໍ ແລ້ວກະຄືມັນເຫຼືອຮອດປີນີ້ ຄືບໍ່ຂາຍປີກາຍ ຂາຍເຮັດຂາຍໝົດເລີຍ? ບໍ່ ຢາກຂາຍຍ່ອຍ ເຮັດແບບ ໄປຂາຍກັບຄີງ ຊວນເຮັດຊວນຄີງຫັ້ນເດ້. ເຮັດຂາຍເທື່ອລະໜ້ອຍ. ເອີ ພໍໄດ້ຂາຍແບບ 10 20 ກ້ານເນາະ. ເອີ ຂາຍເປັນຮ້ອຍເອີຍ. ໂອ້ ແມ່ພອຍຫັ້ນໃດ໋ ກ້ານຫັ້ນໄປ. 100 ກ້ານນະ ຈັ່ງເອົາໄປຂາຍ. ເອີ ເຮັດເປັນຮ້ອຍ ເປັນ 50 60 ເອີຍ ໄປ 20 ກ້ານນີ້ມັນບໍ່ພໍເງິນເດ. ນ້ຳມັນລົດດຽວນີ້ກໍແສນປາຍພຸ້ນ. ໂດຍ ໂດຍ ໂອ້ ໄປພະລານພຸ້ນໄປ. ໂອ້ ໄປຂາຍຮອດພະລານພຸ້ນ. ເອີ ພະລານ ເວລາ ເມືອງພີນ ສີຕະໂມກພຸ້ນໄປ. ໂອ້ ໄປ ໄດ້ໄປແຖວນີ້ ໄປຂາຍກະຫຼາຍເມືອງອີ່ຫຼີຊະເນາະ. ເອີ ຕະຫຼອດໄປພະລານພຸ້ນ. ຂາຍເມືອງສະໂບນນີ້ຍັງບໍ່ໝົດດອກ. ເຮົາເອົາໄປ 100 ກ້ານນີ້ ເອົາລົງຮ້ານເຂົານີ້ ຂາຍຍ່ອຍບໍ່ ຫຼືຂາຍຍົກໃຫ້ເຂົາເລີຍ? ຢາກຂາຍຍົກ. ຂາຍຍົກ ຄັນຢາກເລາະຂາຍກໍເລາະຂາຍ. ຂາຍຍົກມັນຊິງ່າຍເນາະ. ເອີ ຂາຍຍົກກະມັນຢາກໄດ້ 30 ພັນ ຮ້ານຢາກ 30 ກ້ານ. ໂອ້ ບາງຮ້ານເອົາ 30 ບາງຮ້ານເອົາ 50 ວ່າຊັ້ນຊະເນາະ. ເອີ ເອົາ. ນີ້ກໍເພິ່ນເປັນແມ່ ເປັນເຮັດ ຊ່າງເຮັດໄມ້ກວາດພີ່ນ້ອງ. ເອີ ແຄມກໍເກັບເອົາມາຈາກສວນຕົວເອງ. ເອີ ສວນເອງ. ມາຊື້ຊາຍນີ້ແພງ. ໂອ້ ຊາຍນີ້ຊື້ເອົາບໍ່? ຊື້ຊາຍນີ້. ອໍ ຊາຍມັດຊາຍນີ້ພີ່ນ້ອງ. ແຕ່ກໍຍັງລົງທຶນພໍໄດ້ຢູ່ເນາະ. ເອີ ເອື້ອຍຊື່ໃດກໍເອື້ອຍນະ? ຊື່ເດືອ. ນາງເດືອເນາະ. ເອື້ອຍເດືອ ຊ່າງເຮັດໄມ້ກວາດພີ່ນ້ອງເອີຍ. ເພິ່ນເລາະຂາຍຫຼາຍເມືອງພີ່ນ້ອງເອີຍ. ນີ້ລະ ຂອບໃຈຫຼາຍເດີ. ຂອບໃຈ. ໂດຍ ຫຼານນ້ອຍເພິ່ນເລີກໂຮງຮຽນແລ້ວກໍພີ່ນ້ອງເອີຍ ຫາເອົາສົ້ມກິນ ເອົາມະຂາມ ແລະເນາະ. ນີ້ເຂົາເອີ້ນຫຍັງ ອອກປິ່ນບໍ່? ໝາກຂາມນີ້ວ່າໄດ້ ໝາກຂາມນີ້ ໝາກຂາມນີ້ວ່າໄດ້ ພາສາລາວວ່າໝາກຂາມນີ້ ເອີ້ນພາສາບລູວ່ານະ ຫຍ້າປິ່ນ ຫຍ້າປິ່ນເນາະ ອອກປິ່ນ. ໂອ້ຍ ສົ້ມອີ່ຫຼີ. ປ.2 ປ.3 ຫຼານນ້ອຍ. ເອົາ ປະຈອດເລາະລົງກ່ອນພີ່ນ້ອງ. ບ້ານນີ້ຫຼາຍຫຼັງຄາເຮືອນພີ່ນ້ອງ. ໂອ້ ກິນສົ້ມ ກິນມ້ຽງ ຄັກແລ້ວ. ເອົ້າ ໄປໃສແລ້ວອັນນັ້ນນະ? ອ້າວ ຜູ້ສາວເພິ່ນແລ່ນຊ້ຳເນາະ. ຜູ້ສາວບໍ່? ຂະມູນບໍ່ແມ່? ເອີ ຕົວຄັກເລີຍ. ຢາກຢູ່ ແຕ່ຢ້ານກິນແລ້ວຢ້ານອີ່ປຸງ. ໄອ້ປຸງຈ້າ. ເປັນຕາແຊບເລີຍ. ແຊບ. ແຕ່ຂ້ອຍເດີນທາງໄກ ຂ້ອຍຢ້ານ. ເອີ ເຂົ້າແຕ່ປ່າແລ້ວ ອີ່ປຸງຈົ້ານະ. ແຖວນີ້ຄືຄຶກຄື້ນພີ່ນ້ອງ ມີສຽງຕູ້ສຽງເພງພີ່ນ້ອງ. ເພິ່ນເຮັດຫຍັງເດ້? ມີໄຟຟ້າໃຊ້ກໍສະດວກສະບາຍໄປໜ້ອຍໜຶ່ງ ເຖິງແມ້ວ່າເສັ້ນທາງເຂົ້າມາຈະລຳບາກ. ຕັ້ງເປີດເພງຫຼິ້ນເພງມ່ວນຊື່ໆເນາະ. ເສັ້ນທາງຕໍ່ໄປພີ່ນ້ອງ ເຮົາຊິໄປຕໍ່ເສັ້ນທາງນີ້ລະ. ມີງານບໍ່? ມີງານບໍ່? ງານບຸນບໍ່? ໂອ້ ເປີດເພງຟັງຄັກແທ້ເນາະ. ຕາຍແລ້ວ ຢູ່ລຸ່ມເພິ່ນພັດກິນເຫຼົ້າກິນເບຍເນາະພີ່ນ້ອງເນາະ. ນີ້ບ່າວຈອຍເລາະມາທາງນີ້ອີກພີ່ນ້ອງ. ໜ້າຈະເປັນແມ່ນ້ຳເດ້. ເສຍດາຍມື້ນີ້ນ້ຳຂຸ່ນ ນ້ຳບໍ່ໃສ. ຄັນນ້ຳໃສແລ້ວ ໂອ້ ຄັກຫຼາຍ. ແຕ່ວ່າເສັ້ນທາງໃນຊົນນະບົດນີ້ ໂອ້ ຍາກລຳບາກຫຼາຍ. ເຮືອນເພິ່ນແຄມເຊ ຕາກເຂົ້າ ເຝົ້າຕາກເຂົ້າຢູ່ບໍ່? ສະບາຍດີ ບັນຊວນ. ສະບາຍດີ. ເຮັດຫຍັງນໍ? ເຮັດຫຍັງ? ກຳມັນບໍ່? ເປັນກຳມັນເຮືອນນີ້ ລູກໃພ້ນີ້ເພິ່ນນັ່ງເຝົ້າຕາກເຂົ້າຢູ່ ສົງໄສຊິຕຳເຂົ້າຕອນແລງ ກິນສົ້ມເນາະ. ຂາຍມັນເບິດແລ້ວບໍ່? ບໍ່ໄດ້ໄປຂາຍມັນບໍ່? ບໍ່ໄດ້ຫຼົກມັນບໍ່ມື້ນີ້? ໄດ້ລູກຈັກຄົນແລ້ວມາຢູ່ນີ້? ຍັງບໍ່? ຫາກໍເປັນໃພ້ໃໝ່ບໍ່? ກຳມັນຕະໄມ້ບໍ່? ຈັກເດືອນແລ້ວຢູ່ມານີ້? ຮະ? ຕະຫຼາກເລີຍ. ເຊກະມໍ ຫຼື ເຊກະໄຊມາຢູ່ນີ້ ເຈົ້ານະ? ຕະຫຼາກນີ້ແຫຼະ. ກຳມັນລະວ່າເຈົ້າ? ກຳມັນ. ເອີ ຢູ່ວິນແຫຼະແຕ່ເກົ່າ. ຮະ? ວິນມອຍ ວິນແຫຼະ ວິນມອຍ. ວິນກະແລງ. ວິນບ້ານກະແລງ ບ້ານກະແລງ ອັນລະເຕືອງນະບໍ່? ກະແລງລະເຕືອງບໍ່? ແມ່ນບໍ່? ກະແລງກີ້ ແມ່ນບໍ່? ສະປິກກັນເປັນພາສາແຫຼະ ເປັນໃພ້ໃໝ່ພີ່ນ້ອງເອີຍ ໃພ້ໃໝ່. ຊົນນະບົດຍາກເດ້ ປວດທ້ອງ ປວດນີ້ ເສັ້ນທາງເຮົາມາແລ້ວພີ່ນ້ອງ. ເປັນນູນ ເປັນນັ້ນ ຂະໜາດເຫັນລົດໂຟວິນໄປມື້ກີ້ນີ້ກໍຍັງ ຍັງຕົກໃຈນະ ຍັງຍາກເລີຍພີ່ນ້ອງ ເປັນຮ່ອງມື້ນີ້ລະ. ວີໂກ້ລຸ້ນເກົ່າໄປມື້ກີ້ນີ້ກໍຍັງໂຫດແລ້ວພີ່ນ້ອງເອີຍ. ນີ້ມາຢາມເພິ່ນນຳອີກກ່ອນ ມາຢາມກ່ອນ. ບັນຊວນ ບັນຊວນ ສະບາຍດີ. ໂອ້ ກໍຄິດວ່າພໍ່ເຖົ້າເຮັດຫຍັງ ກິນສົ້ມ. ໄປຫຼັງໃດກໍຊົມ ຊົມ ໄປເຮືອນໃດກໍກິນແຕ່ມະຂາມເນາະ. ມະຂາມ ຂາມໝາກກະບົກ ຂາມໝາກກະບົກຂາຍ ໂລເທົ່າໃດໝາກບົກ? ຫຼົກໝອກຫຼົກມັນແລ້ວລະບໍ່ພໍ່ເຖົ້າ? ແລ້ວໝົດແລ້ວ. ໂອ້ ເຊີນແຊບ ເຊີນແຊບ. ເບິ່ງເຮືອນລາວກໍມີແຕ່ລົດຫຼາຍເດ້ ລົດຈັກ. ໂອ້ ນີ້ລາວໄມ້ກວາດເດີ ຂໍອະນຸຍາດເດີພໍ່ເຖົ້າເດີ. ນີ້ພີ່ນ້ອງ ນີ້ເບິ່ງໄມ້ກວາດນີ້ ເພິ່ນຕັດມາໄວ້ເຮັດອັນດ້າມໄມ້ກວາດນີ້. ໂອ້ ລາວຕັດຫຼາຍເນາະ ຄືເພິ່ນເວົ້າແລ້ວເປັນຮ້ອຍພຸ້ນແຫຼະ. ເຫັນບໍ່ ເພິ່ນຕັດໄວ້ນີ້. ເອົາ ທາງນັ້ນທີມງານ ເພິ່ນແຈກຂະໜົມ ທີມງານເຮົາແຈກຂະໜົມໃຫ້ ເອີ ໃຫ້ລູກໃຫ້ຫຼານກິນ. ກໍເຮືອນເຂົານີ້ກໍ ຊາຊີກໍເຂົາໃຫ້ໝົດ. ແຕ່ກ່ອນໄຟໄໝ້ຢູ່ໃສ ໄຟໄໝ້ນະ? ໂອ້ ເຮືອນຢູ່ລຸ່ມພຸ້ນ. ເອີ ແລ້ວໄຟໄໝ້ແລ້ວມາຂໍຢູ່ນີ້. ເອີ ຂໍຢູ່ນຳ. ນາງນ້ອຍກິນຂະໜົມ. ໂອ້ຍ ນາງນ້ອຍກໍມີແຕ່ລິ້ງມີແຕ່ລາຍ. ໄດ້ແລ້ວ ຂອບໃຈ. ເອີ ບໍ່ແມ່ນ ບໍ່ແມ່ນລົດພໍ່ເນາະ ເຂົາມາຝາກ ເຂົາພາ ໄມ້ກວາດນະຂອງເຈົ້າບໍ່? ດ້າມໄມ້ກວາດ ດ້າມໄມ້ພອຍນະ. ເອີ ນີ້ລົດ ນີ້ລົດ ປັ່ນກະຕັກເຂົາພາ. ໂດຍ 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 ໄປນັ້ນເນາະ. ພາເອົາໄວ້ຢູ່ນີ້ ເອົາ. ກ້ານໄມ້ພອຍນັ້ນຕັດມາໄວ້ເຮັດໄມ້ພອຍເນາະ. ເອີ ຈັ່ງນັ້ນກໍເຮັດໄມ້ກວາດຂາຍແລ້ວ ມາເດືອນໜ້າພຸ້ນແຫຼະ ເຂົາເຮັດໄມ້ຫຼາຍໆນະ. ແຂມເດ້ເນາະ. ເກັບແຂມມາເດືອນ 3 ພີ່ນ້ອງເອີຍ. ເດືອນ 1 ບໍ່? ເດືອນ 1 ເດືອນ 3 ນະ. ດຽວນີ້ເດືອນ 1 ແລ້ວ ເດືອນ 1 ກໍຊິ ຫຼາຍເດ້ເນາະ ແຂມເທົ່ານີ້ເນາະ. ອ້າວ ຫຼາຍ ຫຼາຍຢູ່ ຈະໄກ. ເອົາ ຈ້າ ຈ້າ ຈ້າ. ເດືອນ 1 ກັບ 9 ຄ່ຳແລ້ວເດ້. ເອີ 9 ຫຼື 10 ມື້ນີ້ກໍຊິໝົດແລ້ວເດືອນ 1 ເດືອນ 2 ລາວ ແລ້ວກໍໄດ້ເກັບແຂມເພິ່ນວ່າ. ເອີ ຫຼາຍເດ້ແຂມເທົ່ານີ້ກໍເນາະ. ຫຼາຍ ຫຼາຍ ເຮັດເປັນສວນນະ. ສວນໃຜສວນລາວເນາະ. ດຽວເຮົາຊິມາຖ່າຍຕອນເຂົາອອງແຂມມາແຮງງາມພີ່ນ້ອງເອີຍ. ໄປ ເຮົາເດີນທາງຕໍ່. ຂອບໃຈ. ເດີ ໂດຍ ໂດຍ ໂດຍ. ເອົາ ພີ່ນ້ອງ ກະເລື່ອງລາວຂອງໝູ່ບ້ານນີ້ກະບ້ານແຄວິງ ພີ່ນ້ອງ ເມືອງເຊໂປນ ແຂວງສະຫວັນນະເຂດເນາະ. ເດີນທາງເຂົ້າມາກະພໍໄດ້ພົບປະ ໄດ້ຖາມຂ່າວຖາມຄາວຂອງເຂົາເຈົ້າເນາະ ພີ່ນ້ອງເນາະ. ແລ້ວເຮົາກໍຊິເດີນທາງຕໍ່ອີກ ຍັງອີກຫຼາຍໝູ່ບ້ານເນາະ. ເຮົາເດີນທາງກະຄ່ຳແລ້ວ ເຮົາກໍຈະເດີນທາງກັບອອກຈາກໝູ່ບ້ານເຂົາເຈົ້າ ພີ່ນ້ອງ ແລ້ວກໍກັບເມືອນອນຖິ່ນຖານບ້ານ. ໃຊ້ເວລາເດີນທາງນີ້ກໍຫຼາຍຊົ່ວໂມງ ແລ້ວເຮົາກັບຮອດເຮືອນຮອດຊານກໍຈະປະມານເວລາ 2-3 ທຸ່ມພຸ້ນແຫຼະ ພີ່ນ້ອງ. ໂອເຄເນາະ ຄລິບວິດີໂອນີ້ຈົບໄວ້ສ່ຳນີ້ກ່ອນ ຕິດຕາມຄລິບໜ້າເດີ ພີ່ນ້ອງເດີ.